ແມ່ນໃຜເຄີຍກິນປົ່ນກຸ້ງແດ່ແລ້ວເນາະ? ເມນູນີ້ບອກເລີຍວ່າ ຖ້າວ່າໃຜບໍ່ທັນເຄີຍກິນນະ ບອກເລີຍວ່າເມນູນີ້ຕ້ອງລອງແລ້ວແຫຼະເນາະ. ແຕ່ວ່າສຳລັບກົບເນາະ ເມນູນີ້ຫັ້ນກະຫາກໍລອງເຮັດເປັນຄັ້ງແລກນະ ເພາະວ່າຢາກກິນປົ່ນປາທຳອິດ ກໍເລີຍວ່າບໍ່ມີປາຫັ້ນນະ ກໍເລີຍວ່າເອົາກຸ້ງມາເຮັດປົ່ນແທນຫັ້ນນະທຸກຄົນ. ແຕ່ວ່າສຳລັບໃຜທີ່ວ່າເຄີຍເຮັດກິນມາແລ້ວເນາະ ມັນກໍບໍ່ແປກນະເນາະ. ກະກົບບອກເລີຍວ່າເມນູນີ້ແຊບເນາະ ເຮັດກິນແລ້ວກະຢາກເຮັດກິນອີກເນາະທຸກຄົນເນາະ. ບໍ່ມີປາ ເຮົາກະເຮັດປົ່ນກຸ້ງນີ້ແຫຼະໄປເນາະ. ມື້ນີ້ກະ ເຮົາກະໝາກເຜັດ ເຮົາກະເຮັດແບບງ່າຍໆເລີຍນະທຸກຄົນ ບໍ່ໄດ້ຈອກໄດ້ຈີ່ດອກ. ແຕ່ວ່າຄັນຈີ່ເອົານະ ປີ້ງເອົານະ ມັນກະຊິແຊບກວ່ານີ້ ມັນກະຊິຫອມຫັ້ນນະ. ແຕ່ວ່າມື້ນີ້ເຮົາຫັ້ນຢາກກິນແບບເລັ່ງດ່ວນຫັ້ນນະ ກະເລີຍວ່າຕົ້ມໝົດທຸກຢ່າງເນາະ ໃສ່ກັນເຮັດແບບຄືກັບປົ່ນປາເຮົາເລີຍນະທຸກຄົນ ແຕ່ວ່າປ່ຽນເປັນກຸ້ງແທນເນາະ. ນີ້ຫຼັງຈາກຕຳສ່ວນປະສົມທຸກຢ່າງເນາະ ນີ້ເຮົາກໍຊິເອົານ້ຳທອກໃສ່ ແລ້ວກໍສິ່ງທີ່ຂາດບໍ່ໄດ້ເນາະ ກໍຄືປາແດກນະທຸກຄົນ. ປາແດກນີ້ບອກເລີຍວ່າມັກສຸດທຸກຄົນເລີຍ. ນີ້ ຕອນນີ້ ຂັ້ນຕອນນີ້ບອກເລີຍວ່າຫອມປາແດກສຸດໆເລີຍທຸກຄົນ. ນີ້ ຫຼັງຈາກຕຳລຽບລົງລຽບຮ້ອຍແລ້ວກໍຕັກຂຶ້ນໃສ່ຖ້ວຍເນາະ. ແລະແລ້ວມື້ນີ້ຫັ້ນ ປົ່ນກຸ້ງຂອງເຮົາເນາະ ເຮົາກໍຊິມີລວກຜັກລວກໝີ່. ມື້ນີ້ເຮົາກໍມີຜັກເປັນໝາກຊູຫັ້ນນະທຸກຄົນ ແລ້ວກໍເປັນເຫັດເນາະ. ຈາກນັ້ນເຮົາກໍຊິຕົ້ມໄຂ່ໄປຫັ້ນສອງໜ່ວຍ. ນີ້ ຫຼັງຈາກຈັດຈານໄດ້ກໍຊິອອກມາໜ້າຕາເປັນແບບນີ້ລະທຸກຄົນ. ມາເດີ ມາກິນນຳກັນ. ນີ້ ຄຳແລກເຮົາກໍຊິເອົາປົ່ນກຸ້ງຫັ້ນນະໃສ່ກັບໄຂ່ ແລ້ວກໍງ່ຳເລີຍທຸກຄົນ. ໂອ້ຍ ບອກເລີຍວ່າແຊບໆທຸກຄົນເອີຍ. ຫາກໍເຄີຍກິນເປັນຄັ້ງແລກເນາະ. ຕາຍ ແຊບໆ ຄັນຮູ້ແບບນີ້ນະ ເຮັດກິນມາແຕ່ດົນແລ້ວທຸກຄົນ. ນີ້ ເຫັນບໍ່? ນີ້ ງ່ຳເຂົ້າໄປ ອຸ້ຍ ອະລ່ອຍ.